ດີຫຼືຮ້າຍກໍຢູ່ພາກແນບນຳບ້ານອັນນີ້. ໂອ້ ເລື່ອງມັນນະ ກໍມີເຫຼົ້າມີຢາໄປໃຫ້ມະເຫສັກລະຄຸນ. ບັດນີ້ທາງບ້ານນີ້ ບັດນີ້ທາງລັດທາງຫຼວງ ບັດນີ້ທາງລັດທາງຫຼວງນີ້ຖືວ່າເນາະ ນາງແຕເທົ່າໃດ. ໂອ້ ແລ່ນເພື່ອໃຫ້ມັນເຂົ້າສູ່ລະບຽບເນາະ ກໍຈ້ຳຫູຈ້ຳຕາ ທາງນີ້ກໍເຊັນຮັບຮອງ ຮອງເອົາ ຮອດເຈົ້າເມືອງ ຈ້ຳເບິດແລ້ວນີ້ເນາະ ຮຽບຮ້ອຍແລ້ວ ເປັນຄົນພີ້ແລ້ວ. ໂອ້ ນະ ບັດນີ້ນາງແຕໄປໂລດ ນັບແຕ່ພໍ່ແມ່ກໍບໍ່ບອກ ການຈັດຕັ້ງກໍບໍ່ບອກ ໄປເລີຍ. ບັດນີ້ເພິ່ນໄໝບັດນີ້ເນາະ ໄໝແລ້ວ. ອໍ ເພິ່ນໄໝ ບໍ່ແມ່ນອັນນ່າ ທາງຝ່າຍນ້ອງໄລໄໝ. ບໍ່ ບໍ່ແມ່ນ ບໍ່ກ່ຽວໃດ ໝົດແລ້ວໃດ. ທາງບ້ານໄໝເນາະ. ທາງບ້ານໄໝ. ແຕ່ເພິ່ນບໍ່ເຂົ້າໃຈແລ້ວວ່າ ບ່າວຕ້າກໍເລີຍມາຖາມນ້ອງນະ ນ້ອງ ແລ້ວມັນບໍ່ແມ່ນວ່າພໍ່ແມ່ນ້ອງນັ້ນນະ ມັນເປັນຮີດບ້ານ ຄືເວົ້າແຫຼະ. ເປັນຮີດບ້ານເນາະ. ໂດຍ ໃຜກໍຄືກັນແຫຼະ ບໍ່ແມ່ນແຕ່ຫຍັງອີກອະ ຜູ້ຄົນ ອັນມັນເປັນອັນນີ້ຫັ້ນນະ. ມັນເປັນທຸກຄົນເນາະ. ໂດຍ ທຸກຄົນ ຄື ຜ່ານມາເຂົ້າອອກໄປກໍຕ້ອງໄດ້ມາເສຍ. ຄືວ່າໄປບໍ່ເຄາະ ໄປບໍ່ລາມາບໍ່ຄອບ. ເອີ ໄປບໍ່ລາມາບໍ່ຄອບ. ບັດນີ້ເນາະ ເອົາຄລິບລົງຫວ່າງໄປເມື່ອກີ້ນີ້ນະ FC ເພິ່ນກໍຄອມເມັນໜຶ່ງເນາະ ໃນເມື່ອແບບວ່າມີຜູ້ຫຼັກຜູ້ໃຫຍ່ທາງຝ່າຍນັ້ນມາ ເພິ່ນກໍ ເອົ້າ ແປກ. ແທ້ວ່າຊັ້ນ ແທນທີ່ຝ່າຍຊາຍຕ້ອງໄປຫາຝ່າຍຍິງ ອັນນີ້ຝ່າຍຍິງມາຫາ ອັນນີ້ຄື ອັນນີ້ບໍ່ແມ່ນວ່ານັ້ນເນາະ ມາໄກ່ເກ່ຍຊື່. ເອີ ຂໍແມ່ນຝ່າຍຊາຍໄປຢູ່ແລ້ວເນາະ. ແມ່ນ. ໝາຍຄວາມມັນບໍ່ແມ່ນເລື່ອງເທົ່າໃດເນາະ ເປັນເລື່ອງນາງຕຸກຕ່າງຫາກ. ອໍ ນາງຕຸກເລີຍມາເອົາຜົວແລ້ວ ມັນບໍ່ຢາກກັບເມືອ ຖາມແລ້ວມື້ເຊົ້ານີ້. ອໍ ມຶງຊິ ຖ້າພໍວ່າມຶງ ຫຼືວ່າຄວາມນີ້ເວົ້າລົ້ນບ່າເຫຼືອແຮງ ເຮົາຮັບບໍ່ໄດ້ ມຶງຊິເມືອບໍ່? ມັນບໍ່ເມືອ ເຮົາຊິຢູ່ນຳຜົວເຮົາ. ຢູ່ນີ້ນະກໍຢູ່ ຢູ່ນັ້ນກໍຢູ່ ຢູ່ກັບພວກເຮົາກໍເລີຍວ່າ ບົວໄມ້ຊ້ຳນ້ຳໄມ້ຂຸ່ນເນາະ. ອໍ ເພາະວ່າຢູ່ໃສກໍມີຮີດມີຄອງຄົນເຮົາ ເຮົາກໍເລີຍຮັບ ພໍ່ແມ່ກໍເລີຍຮັບແລ້ວ ຮັບວ່າໄປຮ້ອງໄປຂໍ. ຮັບວ່າຊິໄປຮ້ອງໄປຂໍ. ແມ່ນ ເງິນ 2 ລ້ານ 5 ໝູນ້ອຍຕົວໜຶ່ງ ເວົ້າເລື່ອງເງິນຂັນຂໍ. ອໍ ແຕ່ເລື່ອງຄ່າດອງບໍ່ທັນເວົ້າກັນ ພຸ້ນແຫຼະ ໄປມື້ນັ້ນຈັ່ງຮູ້ຈັກກັນ. ໄປເວົ້າກັນຢູ່ບ້ານດົງແຄພຸ້ນບາດນີ້. ເອີ ເລື່ອງມັນແນວນັ້ນ. ໂອ້ ບໍ່ແມ່ນເລື່ອງຂອງເທົ່າໃດ ອັນນີ້ບໍ່ກ່ຽວກັນ. ບໍ່ ຄືວ່າບ່າວຈິດຖາມ ເພິ່ນຊິບໍ່ເຂົ້າໃຈວ່າເຮົາຕ້ອງໄປຫາອັນນີ້ ແບບວ່າເພິ່ນມາໄຂວ່ເນາະ ເພາະ ອັນນີ້ເພິ່ນມາໄຂວ່ເນາະ ເພິ່ນມາເວົ້າຊື່ເນາະ. ແມ່ນ ຖ້າວ່າໄປຂໍກໍຄືເວົ້າແລ້ວ ເຮົາຕ້ອງໄປຢູ່ແລ້ວເນາະ. ເອີ ໄປຂໍກໍຕ້ອງໄປຂໍບ້ານເຈົ້າສາວພຸ້ນແຫຼະ. ເອີ ອັນນີ້ຄືວ່າເພິ່ນມາໄຂວ່ ມາ ມາໄຂວ່ບອກຊື່ເນາະ. ເອີ ວ່າລູກເຕົ້າເຈົ້າ ລູກເຕົ້າຂ້ອຍນີ້ເຮັດຈັ່ງໃດ ເຂົາໄດ້ມັກຮັກກັນ ໄດ້ຢູ່ ເອີ ຖືກຕ້ອງ ຖືກຕ້ອງ ແມ່ນນະ. ມັນບໍ່ແມ່ນມາໄຫວ້ຂະດອງກັນ ມານັ້ນກັນນີ້ ບໍ່ແມ່ນເນາະ. ຢູ່ FC ເພິ່ນກໍວ່າແນວນີ້ນະເດ້. ຖ້າວ່າໄປໄຫວ້ໄປຂໍ ໄປຂໍເຈົ້າສາວນີ້ ຄືວ່າໄປຮອດບ້ານເຈົ້າສາວພຸ້ນແຫຼະ. ແມ່ນ ຕ້ອງໄປ ແມ່ເພິ່ນ ພຸ້ນເຂົາເປັນເຈົ້າພາບ ເຮົາຕ້ອງໄປຂໍ ຜູ້ເຂົ້າ ເຂົ້າຫາເຂົາ. ອໍ ແນວນັ້ນໄດ໋ເນາະ. ເອີ ແຕ່ວ່າໜ້ອຍຫຼາຍຍັງບໍ່ຈັກ. ມື້ນີ້ມີແຕ່ຮູ້ແຕ່ວ່າຂັນຂໍນັ້ນ 2 ລ້ານ 5 ກັບໝູໜຶ່ງໂຕ. ບັດນີ້ນະ ບັດນີ້ເລື່ອງຄ່າດອງນີ້ ໜ້ອຍຫຼາຍບໍ່ ໃຜມີຄວາມສາມາດ ຫຼືບໍ່ມີຄວາມສາມາດສ່ຳໃດກໍຍັງບໍ່ທັນເຂົ້າໃຈ. ບັດນີ້ນະ ຄືທາງໃນບ້ານເພິ່ນມາມື້ນີ້ນະ ລະຫວ່າງເລື່ອງຂອງນ້ອງໄດກັບເລື່ອງຂອງນ້ອງຕຸກນີ້ ຄືໄກ່ເກ່ຍກັນ ໂອເຄກັນຮຽບຮ້ອຍແລ້ວແມ່ນບໍ່? ແມ່ນ. ເອົາເລື່ອງອັນນັ້ນ ອັນນ່າ ໂດຍ ເງິນ 5 ແສນຫັ້ນນະ. ໂດຍ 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 ຮຽບຮ້ອຍແລ້ວເນາະ. ແຕ່ວ່າຍັງຄາໃຈຢູ່ບ່ອນນີ້ເນາະ ຍົກຕົວຢ່າງວ່າ ຄວາມແລເຮົາດັນເນາະ ທາງພີ້ກໍພໍໃຈແຕ່ງ ໂດຍ ທາງພຸ້ນກໍພໍໃຈຮັບເນາະ ແຕ່ວ່າບັດນີ້ເລື່ອງໃບຍົກຍ້າຍນີ້ ເຂົາເວົ້າຈັ່ງໃດ ຫວ່າງໜຶ່ງນີ້ເຂົາເວົ້າຂາດຈັ່ງໃດ ເຂົາມັນຖືເປັນບົດຮຽນມັນຫຼາຍແຫຼະເນາະ. ສຳບໍ່ພໍຈຸນີ້ມາກໍມາກັບວຽກເຮັດວຽກງານການສ້າງໃນບ້ານເຂົາກໍບໍ່ເຮັດ. ເອົາຈຸນີ້ນີ້ ໂດຍ ເອີ ແລ້ວເຂົາແລ້ວມັນຂັດ ບັດນີ້ຫຼາຍຄົນມັນໂຈມຕີວ່າເປັນຫຍັງຈັ່ງວ່າເປັນແບບນີ້ ນາງແຕນີ້ຍັງບໍ່ເຮັດວຽກບ້ານການເມືອງ. ອໍ ແບບບໍ່ໄປເຮັດນຳເຂົາ ເວລາມີວຽກ. ແນ່ ໂອ້ ເວລາມີວຽກນຳບ້ານແຫຼະ. ແນ່ ເຈົ້າຈັກປ້າຈັກຖິ້ມ ຄືບໍ່ໄປຊ່ອຍ ແມ່ນ ນຳໝູ່ແນ່ ແຕ່ ບັດນີ້ເຂົາຢາກໃຫ້ມີເປັນລະບຽບແບບແຜນ ບັດນີ້ອັນໜຶ່ງເນາະ ອັນສອງ ຄືທາງພໍ່ນີ້ເນາະ ໂດຍ ໂດຍ ຊິເວົ້າອີແຕຫຼາຍກໍເວົ້າບໍ່ໄດ້ ຄົນບໍ່ໄດ້ຕົກ ບໍ່ໄດ້ແຕ່ງ ບໍ່ໄດ້ຕ້ານ ບໍ່ໄດ້ແຕ່ງ ຄືນາງຕຸກນີ້ມານີ້ ບັດນີ້ເປັນໄພພວກເຮົາໄດ໋ ແມ່ນ ຖ້າໂຕໄດ໋ ໄປບໍ່ສ້າງຫຍັງບໍ່ງາມ ພວກເຮົາເວົ້າໄດ໋. ແມ່ນ ແມ່ນ ແມ່ນ. ເອີ ເຈົ້າດີກໍເປັນລູກໃພ້ຂ້ອຍ ແມ່ນ. ຖ້າເຈົ້າບໍ່ດີ ສົມມຸດວ່າເວົ້າກັນງ່າຍໆວ່າ ຂໍໂທດລູກເຕົ້າເນາະ ໄປຫຼິ້ນບ່າວຫຼິ້ນແພວ ໂອ້ ເນາະ ໄປລັກມົກຈົກຫໍ່ ເຕັມທີ່ໄດ໋ ຄົນເນັ້ນເຕັມທີ່ໄດ໋ ກໍໄດ້ເວົ້າກັນ. ເອີ ຫຼືວ່າເຈົ້າມາແລ້ວເຈົ້າເຮັດບໍ່ສ້າງ ມາກິນນອນຢູ່ຄືຜ່ານມານີ້ແລ້ວບໍ່ໄດ້ ຜົວໄປເຮັດໄຮ່ງານ ເຈົ້າບໍ່ມີຈຸມີແຈ່ວ ເຂົ້ານ້ຳຈຳປາບໍ່ໄດ້ແຕ່ງ ໄດ້ຄືກັນໄດ໋ແນວນະ. ເອີ ຄັນປູ່ຍ່າດີໄດ້ຄືກັນ. ເອີ ໄດ້ ຂ້ອຍບໍ່ມັກໄດ໋ ເອີ ຂ້ອຍບໍ່ມັກ. ໂດຍ ເອີ ຢ້ານປູ່ຍ່າແລ້ວມັນເມື່ອຍດີເນາະ. ເອີ ມັນເມື່ອຍອົດແລ້ວ ຖືກເຈົ້າຄືກັນ ແມ່ນ ລູກເຈົ້າໄປເຈົ້າກໍບໍ່ດີໃຈເດ້ ນັ່ງກິນນອນກິນໄດ້ ມື້ໃດກໍພາຍໂທລະສັບຢູ່. ເຖິງວ່າຊິດີກັບມັນ ຄືແບບພວກ FC ເຂົາມາສຳພາດ ມັນກໍບໍ່ໄຫວແລ້ວ ເວົ້າຕ້ອງມີ ມື້ໃດກໍແຂນຄໍຢູ່ ເອົາແຕ່ຢູ່ ແມ່ນ ໆ ຍ່າເຮັດຢູ່ ກໍເຈົ້າບໍ່ເຮັດນີ້ ໂດຍ ຂ້ອຍເວົ້າຈັ່ງໃດ ຂ້ອຍບອກແຈ້ງນັ້ນເລີຍ. ແບບວ່າບາດດີ້ນເນາະ ບາດດີ້ນບາດເຮັດຊະເນາະ. ເອີ ບາດດີ້ນ ເອີ ກໍບໍ່ເວົ້າວ່າຈະວ່າຈົນວ່າ ຄົນບໍ່ໄດ້ຈູດດິນ ເວົ້າຂໍໂທດນຳລູກເຕົ້າກໍບໍ່ໝາຍວ່າ ໃຜກໍເຄີຍຢູ່. ແມ່ນ ແມ່ນ ເອີ ເຮັດແດ່ເບິ່ງນຳ ເພາະວ່າສັງຄົມມັນກໍຄືຄູ່ມື້ ໃຜກໍຮູ້. ເຂົ້າໃຈ ຄືຜ່ານມານີ້ ແມ່ນ ໂອ້ຍ ຈະບໍ່ຢາກໄດ້ເວົ້າ ຍອມແລ້ວ ຍອມອີແທ້ນີ້ ຈົນເບິດແລ້ວຕິ. ມັນເຫຼືອຄວາມອາຍຄົນ ໝາຍຄວາມມັນບໍ່ມີຄວາມອາຍແລ້ວ. ຖາມໂລດນີ້ ຜົວມັນນີ້ ຄັນບັກໄລໄປເຮັດໄຮ່ເຮັດງານ ກໍພັນອາຍມັນນອກມາກິນກໍບໍ່ໄດ້ ບໍ່ ມີແຕ່ປູ່ຍ່າຕຳຈູຕຳແຈ່ວໃຫ້. ເຈົ້າວ່າຊິໄປແຕ່ງໃຫ້ຜົວ ເຈົ້າກໍບໍ່ແຕ່ງ ເຮັດຫຍັງເຈົ້າກໍບໍ່ເຮັດ ມີແຕ່ຍ່ານີ້ແຕ່ງໃຫ້ລູກຈັ່ງໄດ້ກິນ. ອໍ ບັດນີ້ເປັນຈັ່ງໃດນ້ອງຕຸກບັດນີ້? ເອົ້າ ເອີ ຈັກຍັງບໍ່ຮູ້ ຍັງບໍ່ຮູ້ ແຕ່ວ່າບອກແລ້ວຄືນນີ້ເດັດຂາດແລ້ວ ບອກແລ້ວ ບອກຄັກແລ້ວ. ອໍ ມຶງຮັບໄດ້ບໍ່? ຮັບໄດ້. ບາງໜຶ່ງກໍເວົ້າ ມັນວ່າຮັບໄດ້ ເອີ ຮັບເຮັດ. ມີແຕ່ຖ້າລໍເບິ່ງຟັງເບິ່ງໄປ. ເອີ ລໍເບິ່ງໄປ ວ່າຊິເຮັດໄດ້ບໍ່? ເບື້ອງໜ້າເຮົາຍັງບໍ່ຮູ້ແມ່ນບໍ່? ບັດນີ້ ເບື້ອງຫຼັງເຮົາຮູ້ໝົດແລ້ວ. ຖ້າຫາກວ່າໃນເລື່ອງການຂໍກັນຮຽບຮ້ອຍນີ້ ຄືຊິຂຽນໃບຍົກຍ້າຍເລີຍແມ່ນບໍ່ບັດນີ້? ເລື່ອງໃບຍົກຍ້າຍນີ້ ນາຍບ້ານເຮົາເປັນຜູ້ຕ້ອງການເນາະ. ອໍ ແຕ່ຜູ້ເຮັດລະແມ່ນເຂົາ ເຮັດລະແມ່ນເຂົາເນາະ. ເຂົາຮັບແລ້ວຫວ່າງໜຶ່ງນີ້ ໃຫ້ເຮັດເລີຍແມ່ນບໍ່? ໃຫ້ເຮັດເລີຍ. ອໍ ຜ່ານມາມັນຍາກເນາະ ບໍ່ວ່າແຕ່ຄອບຄົວນີ້ ຄອບຄົວອື່ນນີ້ກໍບໍ່ມີໃບຍົກຍ້າຍ ບໍ່ມີຫຍັງມາ ຍາກ ຢູ່ໂລໆເລີຍ ເນາະ ເກີດຕີກັນຂ້າກັນ ເວົ້າງ່າຍໆວ່າມັນຄືຫານາຍບ້ານນະ ເປັນຕົວຢ່າງວ່າຊັ້ນຊະ. ຄືວ່າຄອບຄົວນ້ອງນີ້ກໍເຄີຍເປັນຕົວຢ່າງມາແລ້ວນີ້ນະ. ເພິ່ນກໍຊິເອົາຕົວນີ້ແຫຼະອ້າຍ. ຄືນາຍບ້ານນີ້ເນາະ ເຂົາແລ່ນໃຫ້ຮຽບຮ້ອຍ ຮອດທາງເມືອງເພິ່ນເປັນຜູ້ສາມຕາຄັກແນ່ເນາະ. ມາແລ້ວອີແຕ່ແລ້ວ ເອົາແລ້ວ ບໍ່ສົນບໍ່ວົນນຳ ບັດນີ້ບໍ່ເຮັດ ມັນຈະຄາເຂົາ ມັນເປັນເລື່ອງເປັນລາວມາໄປຫາເຂົານະ. ວ່າເປັນຄົນໃນບ້ານນີ້ ບາດເພິ່ນບອກ ບາດນີ້ຄືນາງແຕນີ້ ນີ້ ຫຍຸ້ງບໍ່ຫຍຸ້ງເນາະ. ຫຍຸ້ງປານໃດ ແຕ່ວ່າພັງໄປ. ເອົ້າ ດຽວນີ້ນີ້ນາຍບ້ານພຸ້ນເນາະ ເຊັນມາແລ້ວແຕ່ພຸ້ນນີ້ ເຊັນວ່າເຂົາກໍລົບອອກຈຳນວນພົນແມ່ນບໍ່? ຢູ່ພຸ້ນກໍເຊັນຮຽບຮ້ອຍແລ້ວ ລົບອອກຈາກພຸ້ນ ໂດຍ ກ່ອນທີ່ພີ່ເຊັນໄດ້. ລົບອອກວ່າຫຼຸດພຸ້ນມາເພີ່ມພີ້. ແຕ່ໄດ້ວ່າເມືອລະເມືອແບບນີ້ນີ້ກໍບໍ່ຈັກແນວເວົ້າ. ເມືອພຸ້ນກໍເມືອຊື່ໆເດ້ເນາະ ເພາະວ່າມັນບໍ່ໄດ້ອັນນັ້ນເນາະ. ແມ່ນ ກ່ອນທີ່ວ່າທາງນີ້ຈະອອກແລ່ນໃບໃຫ້ນີ້ ກໍຍ້ອນວ່າລາຍເຊັນຈາກທາງພຸ້ນເດ້ ເປັນຜູ້ເຊັນວ່າມາມອບທາງບ້ານໂນນສັນ. ແຕ່ວ່າຄັນເວົ້າຄັກໆເນາະ ມີຫຍັງກໍຢ່າ ອີແຕນຍັງເປັນຄົນບ້ານໂນນສັນດຽວນີ້. ໂອ້ ເພາະວ່າຍັງບໍ່ໄດ້ເຮັດໃບຍົກຍ້າຍ ແນ່ ແມ່ນຢູ່. ເອີ ເພາະວ່າຍ້າຍມາພີ້ແລ້ວ ແນ່ ຍັງບໍ່ໄດ້ອະນຸມັດຈາກ ແນ່ ຄັນວ່າເຈົ້າໄດ້ ເຈົ້າຕ້ອງເອົາໃບຍົກຍ້າຍເມືອ ແມ່ນບໍ່? ເມືອເຂົ້າພຸ້ນອີກ ເພາະວ່າເຮົາຍັງບໍ່ໄດ້ເຮັດໃບຍົກຍ້າຍ ຍ້າຍກັບ. ເອີ ອ້າວ ຄັນເປັນວຽກເປັນງານກະເຈົ້າ ຄັນຖ້າວ່ານາຍບ້ານເກັ່ງ ຖ້າວ່າຄົນຂ້າຕີບີໂບຍອີແຕເນາະ ມັນໄປລັກມົກຈົກຫໍ ສົມມຸດວ່າຊັ້ນຊະ ໄປຫານາຍບ້ານ ນາຍບ້ານເຂົາກໍປັດຄືກັນ ເອົາ ເຂົາເຈົ້າເປັນຄົນບ້ານໂນນສັນເດີ. ອໍ ເພາະວ່າເຮັດໃບຍ້າຍໄປແລ້ວ. ອ້າວ ວິດມືເຂົາເລີຍເດ້ ເພິ່ນກໍປະຕິເສດຄືກັນ ຖ້າວ່າໄປເຮັດແນວບໍ່ດີຫັ້ນນະ. ແຕ່ວ່າແບບນີ້ເນາະ ຖ້າວ່າມັນຄິດຖືກຫຼືບໍ່ ມັນຄິດບໍ່ຖືກກໍບໍ່ຈັກນຳ ເລື່ອງເຂົາ ບອກກັນນັ້ນເລີຍໄດ໋. ເວົ້າໄປນັ້ນເລີຍໄດ໋ ອັນນີ້ໄດ໋. ກໍຖືວ່າມື້ນີ້ນະ ຖືວ່າເດັດຂາດແລ້ວມື້ນີ້ແມ່ນບໍ່? ແລ້ວ ແລ້ວ ອໍ ແລ້ວຄັກແນ່ແລ້ວ. ນີ້ລະກຽມແຕ່ມື້ວັນສຸກນີ້ຊິໄປຂໍ ວັນສຸກຊິມາຮອດນີ້. ແມ່ນ. ອໍ ບອກກັນນັ້ນເລີຍ ຊິໄປຂໍ ບໍ່ຫຼີກ ບໍ່ເອົາລູກຄົນມາໃຊ້ແລ້ວລະ. ເນາະ ທາງພໍ່ນີ້ນະ ໂດຍ ບໍ່ລຸກບໍ່ຖ້ວມຮີດຄອງ. ໂດຍ ເອີ ຕົກລົງກັນແລ້ວ. ໂດຍ ໃນເມື່ອລູກເຂົາເຈົ້າມາຢູ່ນຳ ເຮົາກໍຕ້ອງໄປເຮັດໃຫ້ມັນຖືກຕາມຮີດຄອງເນາະ. ເອີ ຖືກຕ້ອງຕາມກົດໝາຍເນາະ. ແຕ່ວ່າພວກເຮົານີ້ບໍ່ມີສິດເນັ້ນເດ້ ເນັ້ນໃບຍົກຍ້າຍເດ້ ພວກເຮົາບໍ່ມີສິດເນັ້ນ. ບໍ່ເນັ້ນເນາະ ພໍ່ແມ່ນີ້ ເຈົ້າຢາກມາກໍມາ ຫຼັງຈາກແຕ່ງແລ້ວແຫຼະ ແຕ່ວ່າຫຍຸ້ງຍາກສັບສົນຫຍັງກໍທາງພຸ້ນເປັນຜູ້ຮັບເດ້ ເພາະວ່າຫຼັກການມັນກໍແນວນັ້ນເນາະ. ໂດຍ ຫຼັງຈາກແຕ່ງແລ້ວປຶບ ເອີ ເຈົ້າມາຢູ່ພີ້ແລ້ວ ເຈົ້າກໍຕ້ອງເອົາໃບຍົກຍ້າຍມາພີ້ ຖືແມ່ນຜູ້ຍິງຫຼືຜູ້ຊາຍກໍຕາມແຕ່. ຖ້າຫາກວ່າເຂົາເຈົ້າເອົາໃບຍົກຍ້າຍມາແລ້ວ ຄືທາງເຮົາເອງບັດນີ້ເນາະ ພໍ່ກັບແມ່ທາງນີ້ເປັນຜູ້ຮັບຜິດຊອບບັດນີ້ເນາະ. ເປັນຜູ້ຮັບຜິດຊອບ. ແຕ່ບໍ່ມີນີ້ນາຍບ້ານເຂົາກໍບໍ່ຮັບ ແມ່ນ ເຈົ້າມາຢູ່ລະລະ. ເວົ້າພື້ນໃຫ້ວ່າ ເຈົ້າເປັນຄົນຢູ່ຄົນແດງມານີ້ກໍ ເຈົ້າຈະໄດ້ເງິນປະກັນໄພນີ້ກໍ ບໍ່ໄດ້ອີກເນາະ. ໂອ້ຍ ບໍ່ເປັນຄົນຂ້ອຍໄດ້ນີ້. ເຈົ້າບໍ່ໄດ້ເຮັດໃບຍົກຍ້າຍມາບ້ານນີ້ ອ້າວ ຍາກອີກເນາະ. ເວົ້າກັນງ່າຍໆຊື່ໆ ແມ່ນ ເນາະ. ແມ່ນ ຖ້າວ່າເຈົ້າເປັນຄົນຍົກຍ້າຍມາບ້ານນີ້ແຫຼະ ມີວຽກລວມໃນບ້ານເຈົ້າກະຕ້ອງໄດ້ໄປເຮັດນຳໝູ່ໄດ໋. ເຮັດນຳໝູ່ໄດ໋ບັດນີ້ ເກັບເງິນເກັບຄຳເຈົ້າຕ້ອງໄດ້ເສຍ ລົ້ມຫາຍຕາຍໄປປະກັນໄພຢູ່ພີ້ເຂົາເສຍ ຫຼືວ່າເປັນ ເຮືອນໜຶ່ງ 50,000 ກີບ. ຖືວ່າໄປຕາງໜ້າຄົນໃນຄອບຄົວໄດ້ນະ. ເອີ ໄດ້ ມີວຽກລວມໃນບ້ານນະ. ເອີ ຢ້ານວ່າເປັນນຳນ້ອງເພິ່ນບໍ່ຈັກແບບນີ້ບໍ່? ເອີ ເຮົາບໍ່ໄດ້ບອກບໍ່? ບໍ່ຈັກນຳອັນນີ້. ອໍ ຢ້ານວ່າເກີດການງານຫຍັງ ເອີ ເດີລູກຫຼານເດີ ໄປເດີ ຊິ ໄປແທນພໍ່ເດີ ໄປແທນຍ່າເດີ ຍ່າຄາວຽກແຫຼະນີ້ນະ. ເພາະວ່າຫົວໜ້າໜ່ວຍເຂົາມັນຮັບປະກັນຢູ່ແລ້ວ. ອໍ ເພາະມັນແທນບໍ່ໄດ້ ອ້າຍນັ້ນນະ ຄືຊຸມເຮົາກໍຢູ່ ເພິ່ນໃຫ້ເປັນຄອບຄົວໜຶ່ງເດ້. ເປັນຄອບຄົວ ເປັນຄອບຄົວມັນບໍ່ ຖ້າວ່າມີລູກມີຜົວແລ້ວນີ້ນະ. ໂອ້ ສົມມຸດວ່າ ຄືວ່າຕອນຢູ່ ນັ້ນ ເຂົາມາໄລ່ນີ້ ສຳມະໂນຄົວຢູ່ນຳພວກເຮົາ ແຕ່ພາກສ່ວນ FC ເຂົາມາເຮັດເຮືອນເຮັດຊານໃຫ້ ເຂົາໄປຢູ່ເຮືອນເຂົາຕ່າງຫາກ. ໂອ້ ມີເງິນມີຄຳເຂົາກໍເກັບນຳພວກເຮົາແດ່ ເກັບນຳຈຸນີ້ແດ່. ໂອ້ ແຕ່ຄົນໃນຄອບຄົວເຂົາຕ້ອງໃຫ້ໄດ້ໄປຊ່ວຍ ໂອ້ ເຮັດວຽກບ້ານການເມືອງ. ບໍ່ແມ່ນບໍ່ ອັນເຮົາຂຶ້ນສຳມະໂນຄົວປຶ້ມຫົວດຽວກັນວ່າ ຕີລວມຄອບຄົວດຽວກັນຈັ່ງຊີ້? ຕີຢູ່ ຕີແຕ່ບັກໄລມີ ສຳມະໂນຄົວນຳຂ້ອຍ ບັກໄລນີ້ມີ ແຕ່ວ່າອີແຕທີ່ມັນບໍ່ມີ. ອ້າວ ພາະວ່າເພິ່ນກໍເວົ້າແນວນີ້ວ່າ ເພິ່ນເຂົາຈະເອົາສຳມະໂນຄົວໄປອ້າງວ່າ ເອົາຄົນເຂົາໄດ້ຕັ້ງແຕ່ ນິໄສຊື່ມັນຕັ້ງແຕ່ບໍ່ມີ. ຄັນບັກໄລນີ້ແມ່ນ ຄືກັບບັກໄຊນີ້ມີນຳຂ້ອຍ. ໂດຍ ແນ່ ແຕ່ອີຕຸກກັບອີແຕມັນບໍ່ມີ ເນາະ. ເພາະຕັ້ງແຕ່ຕອນເຮົາຍັງບໍ່ໄດ້ໄປເຊັນໃບ ອັນເຮົາຍັງອັນນັ້ນນະ ແມ່ນອີ່ຫຼີ ເຮົາມາຢູ່ນີ້ເຮົາ ແຕ່ພວກເຮົາຍັງແຍກອອກ ແຕ່ຂ້າລູກນີ້ມັນບໍ່ມີເງິນ ເວົ້າກັນງ່າຍໆຊະໄປ ຍັງແຍກອອກຈາກພວກເຮົານີ້ ຢາກໃຫ້ເປັນອີແຕກັບບັກໄລ ອີຕຸກກັບບັກໄຊ. ແມ່ນ ແຕ່ເຂົາມັນບໍ່ມີເງິນ ກໍຈະເປັນ ຖ້າຈະເອົາອອກກໍມັນຂາດຄັນໄດ໋ ຈະວ່າພວກເຮົາດຶງຈອງໄວ້. ອໍ ໃຫ້ເຂົາຕັ້ງເນື້ອຕັ້ງຕົວ ເອີ ກ່ອນເນາະ. ຄັນບັກໄລວ່າມີເງິນແລ້ວນີ້ ບັກໄຊມີເງິນແລ້ວນີ້ ມາໃສ່ອອກສຳມະໂນຄົວນີ້ ຊິເຮັດແຕ່ເຮົາຈັ່ງຊີ້ ເນາະ ເຮັດແຕ່ເຮົາ ຄອບຄົວເຮົາຈັ່ງຊີ້ ຄັນເຮົາມີເງິນມີຄຳ ມີເນື້ອ ຕັ້ງເນື້ອຕັ້ງຕົວໄດ້ແລ້ວນະ. ເວົ້າກັນງ່າຍໆວ່າດຽວນີ້ນະ ຖ້າວ່າໝໍໄລເປັນຄົນຢູ່ຄົນແດງນີ້ໄດ້ເງິນປະກັນໄພ ແຕ່ວ່າອີແຕນີ້ ເຂົາບໍ່ໃຫ້ໄດ໋ ເຂົາບໍ່ໃຫ້ໄດ໋. ແຕ່ວ່າເຂົາຍັງຊິເຄຍກັນໃນບ້ານສອງບ້ານນີ້. ແຕ່ວ່າບໍ່ໃຫ້ຫຍຸ້ງກ່ຽວກັບພວກເຮົານີ້ ມັນຈົບກັນແລ້ວ ຈົບແລ້ວເນາະ ຈົບແລ້ວ. ແຕ່ວ່າເລື່ອງຮີດເລື່ອງຄອງ ເລື່ອງລະບຽບຫຼັກການເຂົ້າອອກກັນ ລະຫວ່າງບ້ານນີ້ກັບບ້ານເຂົາເວົ້າກັນ. ບັດນີ້ນະ ຄືຊິພາກັນອັນນ່າ ບຸກໂຕຂອງທາງນ້ອງຕຸກບັດນີ້ເນາະ. ແມ່ນ ຕົວນີ້ ຖ້າວ່າຕາຈ່ອຍນີ້ເນາະ ຄິດດີວ່າ ໂອ້ຍ ກູຢາກໃຫ້ລູກກູນີ້ເຂົ້າສູ່ລະບຽບຫຼັກການເນາະ ຢູ່ດີກິນດີ ໃຫ້ບ້ານເມືອງນີ້ຮັບຮູ້ວ່າເຮົານີ້ເປັນຄົນບ້ານ ກໍເລື່ອງຂອງລາວ. ລາວບໍ່ໄດ້ເອົາເຂົ້າມາ ກໍທາງນີ້ທວງ ກໍເລື່ອງຕາຈ່ອຍເປັນຜູ້ຮັບ. ເວົ້າແລ້ວຫວ່າງໜຶ່ງນີ້ ມັນເປັນຊັ້ນໄດ໋ ກໍມັນບາດນີ້ໄດ໋. ຈະໃຫ້ເຮົາໄປແຕ່ງແລ້ວ ຍັງຊິວ່າໃຊ້ໃບຍົກຍ້າຍ ເຮົາບໍ່ເວົ້າເດ້ ເຮົາບໍ່ເວົ້າ. ແຕ່ງມາປຶບ ນາຍບ້ານເຂົາຕ້ອງທວງດອກ ໃຊ້ຕັ້ງແຕ່ໃບຍົກຍ້າຍເຈົ້າ. ອໍ ນີ້ມັນເປັນຊັ້ນບາດນີ້. ໂດຍ ຖ້າວ່າເຂົາບໍ່ຮັບກໍເລື່ອງເຂົາ. ເຈົ້າຈະມາຢູ່ກໍມາ ເຂົາກໍບໍ່ໄລ່ເຈົ້າໜີ. ແມ່ນໆໆ ແຕ່ຍົກຕົວຢ່າງຄືວ່າຄັນເປັນຫັ້ນເປັນນີ້ນະ ແຕ່ວ່າມີເລື່ອງມີລາວຫຍັງ ເພິ່ນບໍ່ຢາກຮັບນີ້ນະ ບໍ່ແມ່ນວ່າເພິ່ນບໍ່ໃຫ້ຢູ່ນັ້ນນະ ແຕ່ຖ້າເຮົາມີໃບອັນຍົກຍ້າຍຫຍັງມາ ມັນກໍສະບາຍ ຄືນ້ອງແຫຼະ ເວົ້າງ່າຍໆຊະ ມັນເປັນຕົວຢ່າງ. ຄືວ່າມາຢູ່ນີ້ເນາະ ໃບຍົກຍ້າຍບໍ່ທັນເອົາມາ ຖ້າວ່າອີຕຸກເຮັດຜິດ ຊິມາຫາເອົາລູກໃພ້ເຈົ້າໄດ໋ ໄປລັກໄກ່ຂ້ອຍ ສົມມຸດວ່າຊັ້ນຊະເນາະ ຫ້ອຍ ຂ້ອຍກໍໄປໂຍນໃສ່ຕາຈ່ອຍພຸ້ນແລ້ວ. ຄັນເອົາມາລະແມ່ນຫາຕາຈ່ອຍພຸ້ນເດີ. ນີ້ໄດ໋ ແມ່ນຢູ່ເດ້ເນາະ. ແມ່ນຢູ່ ແມ່ນຢູ່ ເປັນຄວາມທາງສະເພາະເພິ່ນວ່າຢູ່ ຄັນເວົ້າແນວນັ້ນເນາະ ພີ່ນ້ອງເອີຍເນາະ. ຄືບັດນີ້ຄືໂອເຄແລ້ວ ເຂົ້າໃຈກັນແລ້ວ. ແມ່ນ ມື້ວັນສຸກເຮົາພ້ອມເລີຍ. ແມ່ນ ຮຽບຮ້ອຍ ບໍ່ໃຫ້ພາດ ບໍ່ໃຫ້ພາດ ເລື່ອນອີກ. ແຕ່ວ່າຍັງຄ່າດອງວ່າໜ້ອຍຫຼາຍນີ້ຍັງບໍ່ຈັກ ມີແຕ່ວ່າໄປແຕ່ເຊົ້ານີ້ ຈັກໜ້ອຍເປັນຄືມື້ນີ້ອີກ ໂອ້ຍ ວ່າພໍແຮງອີກແລ້ວ ບໍ່ມາແລ້ວ ບໍ່ມາແລ້ວ ພໍແຮງແລ້ວ. ພວກເຮົາຮັບປະກັນ ພວກເຮົາ ຮັບປະກັນຢູ່ບໍ່? ໂອ້ຍ ອໍ ສຸກນີ້ຄືທາງ ຢ່າບອກມາຕັ້ງແຕ່ ໄປພຸ້ນບໍ່? 8 ໂມງ ແມ່ນ 10 ໂມງຮອດ ໄປຂໍວ່າຊັ້ນຊະ. ຂໍນາງຕຸກນີ້ບໍ່? ວັນສຸກ ແມ່ນ ແຕ່ຊຸດນີ້ບໍ່ກ່ຽວກັນ. ອັນນີ້ມັນກໍຄືເວົ້າ ມັນບໍ່ແມ່ນມາຂໍມາຫຍັງ ມັນມາໄຂວ່ມາລົມກັນຊື່ນະ. ຖ້າວ່າໄປຂໍມັນກໍຕ້ອງໄດ້ໄປພຸ້ນ ຄືເວົ້າຫັ້ນແຫຼະ. ແມ່ນ ມັນຮີດມັນຢູ່ແລ້ວແນວ ເພິ່ນໃຫ້ລ່າມມາໄຂວ່ນະ. ເອີ ລ່າມເວົ້າ ແຕ່ງລ່າມມາໄຂວ່ ລ່າມ ບໍ່ແມ່ນນະ ຄືມື້ ນີ້ຄືກັນຢູ່ດອກ ບໍ່ແມ່ນນະ ຄືມື້ອັນຊຸມນີ້ເວົ້າວ່າ ອັນນີ້ເລື່ອງແລກເລີຍເນາະ. ແມ່ນໆ ເອົາໃຫ້ບັກເຜົາເມືອເວົ້າພຸ້ນ ເຜົາບໍ່ເມືອ ເລື່ອງເກີດຢູ່ພີ້ ຄົນຢູ່ພີ້ ເຜົາບໍ່ເມືອ. ຄັນວ່າບັກໄລນີ້ຂ້າຕີບີໂບຍອີແຕເລືອດຕົກຢາງອອກ ເອີ ແມ່ນ ຮັບ ແມ່ນຕິ ຖືກເມືອ. ອັນນີ້ເຈົ້າໄປຫຼິ້ນຜູ້ບ່າວເນາະ ເວົ້າຂໍໂທດນຳ ເຈົ້າໄປຫຼິ້ນຜູ້ບ່າວຜິດ ໄປໃຫ້ ໂອ້ ຂ້ອຍບໍ່ເມືອແລ້ວ. ເຈົ້າມາຫາແລ້ວ ເລື່ອງມັນແບບນັ້ນນະ ເລື່ອງມັນ ຕ້ອງມາຄຸຍກັນຕິ. ເອີ ຕ້ອງມາຫາ ເຈົ້າຕ້ອງມາຫາຂ້ອຍ. ຄັນວ່າຕີແລ້ວຕົກຢາງອອກເນາະ ເຮົາໄປພຸ້ນ. ເອີ ເຮົາໄປແມ່ນ ໄປຫາລຸງຕາພາເຂົ້າ ມັນເປັນແນວນີ້ເນາະ. ເອີ ແມ່ນຊິວ່າຜິດໄປໃສກໍຄືຊິໄປເລີຍກໍບໍ່ໄດ້ເດ້ຕິນີ້ເນາະ. ແມ່ນ ບໍ່ໄດ້ອີກຊັ້ນເນາະ ພີ່ນ້ອງ. ເລື່ອງອັນນີ້ ບ່າວຈິດເອີຍ ຂ້ອຍຊິເວົ້າ. ໂດຍ ໃນຜ່ານມາເປັນຫຍັງມັນຈັ່ງຍາກເລື່ອງຮີດເລື່ອງຄອງເນາະ. ຂ້ອຍນັ້ນບໍ່ຄິດວ່າຕາຈ່ອຍຈະໄປເປັນແບບນີ້. ອໍ ເພາະວ່າໃນນ້ອງກົງນີ້ເປັນເອື້ອຍແມ່ຂອງນາງແຕເນາະ ເອີ້ນວ່າເລືອດຢາງ ເຂົາເປັນຜູ້ຈັບຜູ້ບາຍຂາຍຫົວບວດ. ອໍ ແລ້ວມາລົມກັນແລ້ວ ລົມກັນລາວກໍອ່ານເຫັນແລ້ວ ເດັກນ້ອຍຈຸນີ້ນະ ມັນຊິຂ້າລາວ ຖ້າໄປບໍ່ສ້າງຫຍັງບໍ່ງາມ. ສ້າງຫຍັງບໍ່ງາມ ຂອງເຈົ້າກໍມີຮີດ ຂ້ອຍກໍມີຮີດເນາະ. ອໍ ບັດພວກເຂົາກໍໃຫ້ຮີດຫຼາຍ ເວົ້າແຈ້ງໆໂລດ. ແມ່ນ ແນ່ ຮີດຫຼາຍບໍ່ ລາວວ່າເລີຍວ່າ ເອົາຜົວຄວາຍເມຍຄວາຍຊະ ລາວວ່າໄປ ຄະແນນເຂົາຮັກແພງກັນເປັນ ໄປຫຼາຍບໍ່ ຮີດບ້ານໂຄກ. ສະເພາະວ່າ ບໍ່ຫຼາຍ ສະເພາະວ່າລຸງຕາພາເຂົ້າເຂົາອີ່ຫຼີໄດ໋. ບາດນີ້ບັດຕາຈ່ອຍເອົາຄົນອື່ນມາ ພວກເຮົາກໍບໍ່ກ່ຽວກັນ. ອໍ ເນາະ ຖ້າວ່າບໍ່ດີບໍ່ງາມ ຂ້ອຍເບິ່ງລາຍເຊັນເຈົ້າໄດ້ ອີຕຸກໄປຫຼິ້ນຊູ້ນີ້ ຂ້ອຍຊິເລັ່ງເອົານຳເຈົ້າໄດ້ ກີບເອົາກີບໄດ້ ເຈົ້າຮັບເດ້ແມ່ນບໍ່? ເຈົ້າ ແມ່ນ ເຈົ້າຮັບຜິດຮັບຄອງເດ້. ແມ່ນໆ ອ້າວ ວ່າເປັນຫັ້ນເປັນນີ້ກໍຍັງລາວເປັນຄົນ ກະຢ່າເຂົາ ຂ້ອຍກໍບໍ່ຫ້າມ ຂ້ອຍຊິວ່າ ໂອ້ຍ ຈະເອົາຜູ້ອື່ນມາເຮັດຫຍັງ ຂ້ອຍກໍບໍ່ເວົ້າ. ຈົ້າຮັບແລ້ວຕິ ເຈົ້າຈັ່ງມາຮັບຮີດຮັບຄອງແມ່ນບໍ່? ໂດຍ. ເອົາ ບັດນີ້ຮີດຂ້ອຍຮີດຜີຂ້ອຍ ໄອ້ນ້ອງຂ້ອຍມີຈັກຄົນ? ເອົາ ລຸງໂກ້ບໍ່ ລຸງເຊາະບໍ່ ບ່າວຊຸດ ບ່າວແສນບໍ່ ໃຜກະຢ່າ ປ່າໄມ້ກະຢ່າ ເອົາມາເບິດ ຈົດເຂົ້າໄປຫັ້ນ ເອົາມາເບິດຮີດ. ໂອ້ ຮີດຢູ່ພີ້ນະມີຫຍັງແດ່ ຄືວ່າຫຼາຍແທ້? ຮີດຜີ ບັດນີ້ ຮີດຜີຕິ ຮີດຜີບໍ່ນີ້? ເອີ ຮີດຜີ. ໂອ້ ຮີດຜີເລື່ອງໜຶ່ງຕ່າງຫາກອີກ ເອື້ອຍນ້ອງອີກ ເຈົ້າຕ້ອງສົມມາຂ້ອຍ ເຈົ້າຮັບໄດ້ ໂອ້ ກະໄດ້ ເຈົ້າຮັບບໍ່ໄດ້ກະບໍ່ຈັກແນວເວົ້າ. ເວັ້ນເສຍແຕ່ວ່າຂ້ອຍກັບເຈົ້ານີ້ມັກງ່າຍກັນ ເອົາ ດຽວນີ້ແຕ່ງໃຜແຕ່ງມັນຊະ ເຈົ້າກໍເວົ້າພໍຟັງຫູຂ້ອຍເນາະ. ໂດຍ. ເຈົ້າກໍທຸກຂ້ອຍກໍຍາກ. ໂດຍ. ແລ້ວເວົ້າເຂົ້າກັນແລ້ວກໍເຂົ້າກັນ. ມີແຕ່ວ່າຖາມໃນເລື່ອງຮີດເລື່ອງຄອງນີ້ ຖາມຝ່າຍຍິງທາງນັ້ນກໍຫຼາຍ ຖາມຝ່າຍຊາຍທາງນີ້ກໍຫຼາຍ. ເອີ. ແຕ່ວ່າຄັນວ່າມັກງ່າຍກໍຄືຂຶ້ນຢູ່ກັບທາງຄົນເວົ້າກັນຊະ ໂຕນີ້ນະ. ເຈົ້າຢ່າລືມໄດ໋ ຮີດບ້ານໂຄກໄດ໋ ຂ້ອຍບອກຕາຈ່ອຍຄັກໄດ໋ ຮີດບ້ານໂຄກນີ້ ເຈົ້າຟັງໄດ໋ ບ້ານໂຄກໄດ໋ ຂ້ອຍບອກເຈົ້າແນວດຽວໄດ໋. ເອີ. ຢູ່ເນາະ. ອ້າວ ກຳເຮັດແນວ ອ້າຍນ້ອງຂ້ອຍມີຈັກຄົນ ເຈົ້າຮັບໄດ້ບໍ່? ຮີດບ້ານໂຄກນີ້ ຄືກັນ ຄືກັນນັ້ນແຫຼະ. ຫຼາຍ ຄຳວ່າມີພີ່ນ້ອງຫຼາຍກໍຫຼາຍ. ຫຼາຍໄດ໋ ບ້ານໂຄກໄດ໋. ຫຼາຍ. ອ້າວ ມີພີ່ນ້ອງ ມີອາ ມີອາ ມີປ້າ ມີລູກຫຼານ ຫຼາຍແທ້. ພວກເຮົານີ້ກໍເມືອກັບເຂົາ ຖ້າວ່າຄືຜູ້ຊາຍເອົາກໍຊິງກັນໄດ້ໝົດຢູ່ພີ້. ເຄື່ອງສົມມາຫຼາຍເດີ. ເອີ. ແຕ່ວ່າລາງເທື່ອລາງທີ ບ້ານໂຄກນີ້ ມັນກໍເປັນແບບວ່າ ແຕ່ງ ເລື່ອງກິນໄດ້ບ້ານໂຄກໄດ້ ເຮັດໃຜເຮັດມັນເນາະ. ໄດ້ເດ້ເນາະ. ເຮັດໃຜເຮັດມັນ ລາງເທື່ອລາງທີໂຄກ ນີ້ແຫຼະພີ່ນ້ອງເອີຍເນາະ. ລົດເພິ່ນສີດຢາເດ້ພີ່ນ້ອງເອີຍເນາະນີ້ ອັນນັ້ນລົດບ່າວຈິດ ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າຫຼາຍຄົນຢູ່ເດ້ພີ່ນ້ອງເອີຍເນາະ ຫຼຸດໆຫຼາຍໆເນາະ. ໂອເຄ ທາງໝໍຈ່ອຍກໍຊິບໍ່ມີຫຍັງຫຼາຍພໍ່ແມ່ພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງໝໍຈ່ອຍ Channel ຝາກເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງ FC ເນາະ. ລໍເບິ່ງວ່າເປັນຈັ່ງໃດເລື່ອງລາວພີ່ນ້ອງເອີຍເນາະ. ໂດຍ.